ມື້ນີ້ເຮົາຊິມາລອງເທສອິນເວີເຕີຕົວໃໝ່ເນາະ ທີ່ເຮົານຳເຂົ້າມາ. ສຳລັບລຸ້ນນີ້ເນາະ ຈະເປັນລຸ້ນ 5 ກິໂລວັດເນາະ ຕົວນີ້ 5 ກິໂລວັດ Pure Sine Wave ມີຊາເຈີ MPPT 80 ແອມໃນໂຕ ແລ້ວກະມັນຈະມີ 3.2 ກິໂລວັດເນາະ ຈະມີສອງລຸ້ນສຳລັບຕົວນີ້. ແລ້ວກະວິທີເລີ່ມທຳງານເນາະ ເລີ່ມທຳງານເລີ່ມແຕ່ສີ່ແຜງ ສາມາດສີ່ແຜງຂຶ້ນໄປເນາະ ສີ່ແຜງຫາ 10 12 ແຜງໄດ້ສະບາຍເນາະພວກນີ້. ສາມາດຕໍ່ແຜງອະນຸກົມກັນໄດ້ເລີຍເນາະ ກໍຄືມັນຮັບແຮງດັນໄດ້ສູງສຸດ 500 ໂວນເນາະ ຕົວນີ້ ສາມາດຕໍ່ໄດ້ຫຼາຍແຜງ ແຕ່ວ່າຈະເລີ່ມທຳງານທີ່ປະມານສີ່ແຜງເນາະ ເລີ່ມສີ່ແຜງໄດ້ ຖ້າມີເງິນໜ້ອຍເຮົາກໍເລີ່ມໄປເທື່ອໜ້ອຍ. ຕົວນີ້ ລະບົບນີ້ ອິນເວີເຕີລຸ້ນນີ້ພິເສດກໍຄືສາມາດທຳງານໂດຍບໍ່ມີແບັດເຕີຣີໄດ້ເນາະ ແຕ່ເຮົາຕ້ອງມີສອງແຫຼ່ງຈ່າຍ ກໍຄືຖ້າບໍ່ມີແບັດເຕີຣີ ເຮົາຕ້ອງມີໄຟສຳຮອງ ຄືເຄື່ອງປັ່ນໄຟ ຫຼືບໍ່ກໍເປັນໄຟບ້ານເນາະ ໄຟບ້ານ ເພື່ອໃນກໍລະນີທີ່ວ່າແດດມັນບົດ ຈົນແຜງໂຊລາຜະລິດພະລັງງານບໍ່ໄດ້ເນາະ ເຄື່ອງມັນກໍຈະບໍ່ດັບ ເພາະວ່າມັນຈະມີໄຟຈາກແຫຼ່ງອື່ນ ກໍຄືເຄື່ອງປັ່ນໄຟບໍ່ ຫຼືວ່າໄຟຫຼວງເຮົາເນາະ ໃນກໍລະນີເຮົາບໍ່ໃສ່ແບັດເຕີຣີ. ແຕ່ຖ້າໃສ່ແບັດເຕີຣີກໍບໍ່ຈຳເປັນຕ້ອງມີໄຟຫຼວງໄດ້ເນາະ ຕົວນີ້ເຮັດເປັນອອບຟິດ 100% ໄດ້. ແລ້ວຕົວນີ້ຖ້າວ່າເຮົາມີແຜງຫຼາຍເນາະ ເຮົາສາມາດໃຊ້ເປີດແອໄດ້ໂດຍທີ່ບໍ່ຈຳເປັນຕ້ອງໃຊ້ແບັດເຕີຣີໄດ້ເນາະ ສຳລັບຄົນທີ່ຢູ່ໃນເມືອງເນາະ. ຖ້າຈະເປີດແອຈັກກິໂລວັດກໍຢ່າເນາະ ແອຈັກອັນ BTU ເຮົາກໍໃສ່ແຜງເຂົ້າໄປໃຫ້ມັນພໍແລ້ວກໍຖືວ່າໄດ້ເນາະ ຕົວນີ້ ໂດຍທີ່ບໍ່ຕ້ອງລົງທຶນແບັດເຕີຣີ ທຳງານຄ້າຍໆກັບອອນກຣິດ ຄືຜະລິດຈ່າຍແລ້ວ ຜະລິດແລ້ວໃຊ້ເລີຍເນາະ ຕົວນີ້ ສາມາດທຳງານໄດ້ແບບນັ້ນໄດ້ ສາມາດທຳງານໄດ້ຫຼາຍຟັງຊັນເນາະ ຕົວສຳລັບລຸ້ນນີ້. ວັນນີ້ເຮົາຊິລອງເທສເບິ່ງເນາະ ເຮົາລອງໃຊ້ແຜງຢູ່ສີ່ແຜງເນາະ ເຮົາຊິລອງເທສເບິ່ງ. ຕອນນີ້ເຮົາຊິລອງເປີດເຄື່ອງໂດຍທີ່ບໍ່ໃສ່ແບັດເຕີຣີເນາະ ເປີດອິນເວີເຕີເນາະ ເຮົາຈະເປີດອິນເວີເຕີໂດຍທີ່ບໍ່ມີແບັດເຕີຣີ. ກໍລະນີທີ່ມີແດດຢູ່ ເຄື່ອງມັນກໍຈະບໍ່ດັບເນາະ ກໍລະນີທີ່ມີແດດຢູ່ ເຄື່ອງຈະບໍ່ດັບ ມັນຈະຂຶ້ນເປັນໂຄດ BP ໃຫ້ເນາະ BP ໝາຍຄວາມວ່າຕົວນີ້ທຳງານໂດຍທີ່ບໍ່ມີແບັດເຕີຣີເນາະ ອິນເວີເຕີສາມາດທຳງານໄດ້ ໄຟທີ່ອອກຈາກໂຕ AC output ນີ້ເນາະ ອອກຈາກນີ້ເປັນໄຟ 220 ໝາຍຄວາມວ່າສາມາດຈ່າຍໂຫຼດໄດ້ເລີຍຕອນນີ້ເນາະ ໂດຍທີ່ວ່າບໍ່ຈຳເປັນຕ້ອງມີແບັດເຕີຣີໄດ້ເລີຍ. ໄຟອອກ 230 ໂວນເນາະ ຕົວນີ້ ອັນນີ້ກໍຄືອັນນີ້ການທຳງານທີ່ບໍ່ມີແບັດເຕີຣີ. ບັດນີ້ເຮົາລອງເປີດແບັດເຕີຣີເຂົ້າມາເນາະ ແບັດເຕີຣີເປັນລະບົບ 48 ໂວນສຳລັບ 5 ກິໂລວັດ ແລ້ວກໍຈະເປັນ 24 ໂວນສຳລັບ 3.2 ກິໂລວັດເນາະ ຕົວນີ້. ເອົາອອນແບັດເຂົ້າໄປເນາະ ຕົວນີ້ດຽວລະບົບເຮົາກໍຈະດີເທັກອັນແບັດເຕີຣີເນາະ ຫຼັງຈາກດີເທັກແບັດເຕີຣີແລ້ວ ມັນກໍຈະເຫັນສະເຕຕັສຕົວນີ້ເນາະ ແບັດເຕີຣີຂຶ້ນມາເນາະ BP ກໍຈະຫາຍໄປ ກໍຄືຕອນນີ້ຈະເລີ່ມຊາດແບັດເຕີຣີ ແລ້ວກໍຈະເລີ່ມຈ່າຍໄຟໃຫ້ໂຫຼດໄດ້ເລີຍເນາະ. ອັນນີ້ຄືຄວາມສະຫຼາດຂອງອິນເວີເຕີລຸ້ນນີ້ເນາະ. ໂອເຄ ຊັ້ນເຮົາຊິຈົບຣີວິວເທົ່ານີ້ກ່ອນ ດຽວໂອກາດໜ້າຊິເທສເບິ່ງການຕິດຕັ້ງຕົວຈິງເລີຍເນາະ ທີ່ໜ້າງານເລີຍເນາະ ກໍຄືທີ່ບ້ານຂອງລູກຄ້າເລີຍ ດຽວເຮົາຊິຖ່າຍໃຫ້ໃໝ່ອີກບາດໜຶ່ງ.